95% ບໍ່ຮອດປີ 1993 ໄດ້ຕັດແບ່ງເຂດແດນຈັງຫວັດໜຶ່ງ ອອກເປັນເມືອງທ່າໂທມ ແລະ ຫ່າງຈາກເທດສະບານແຂວງ 137 ກິໂລແມັດ, ມີເນື້ອທີ່ທັງໝົດ 3,290 ກິໂລຕາແມັດ, ມີຫ້າກຸ່ມບ້ານ, ມີ 28 ບ້ານ, ມີພົນລະເມືອງທັງໝົດ 15,901 ຄົນ, ຍິງ 10,742 ຄົນ, ມີສາມຊົນເຜົ່າຢູ່ຮ່ວມກັນ ຄືເຜົ່າລາວລຸ່ມກວມ 14.1%, ເຜົ່າມົ້ງກວມ 83.8% ແລະ ເຜົ່າກະມຸກວມ 2.1%. ປະຊາຊົນເຄີຍມີມູນເຊື້ອສາມັກຄີຊ່ວຍເຫຼືອເຊິ່ງກັນແລະກັນ, ມີວັດທະນະທຳ ມີຄອງປະເພນີອັນດີງາມ, ມີຄວາມມຸ້ງໝັ້ນຂະຫຍັນໝັ່ນພຽນໃນການອອກແຮງງານ ແລະ ເຮັດຖັກປັກແຊວ ສັງຫົວເຂົ້າໄໝ. ດິນຟ້າອາກາດ ແລະ ພູມສັນຖານມີຄວາມອຸດົມສົມບູນ ເໝາະແກ່ການປູກຝັງລ້ຽງສັດ, ໂດຍສະເພາະແມ່ນການປູກເຂົ້າ, ສາລີ ແລະ ລ້ຽງສັດໃຫຍ່. ສະນັ້ນ ປະຊາຊົນສ່ວນຫຼາຍຈຶ່ງໄດ້ຖືເອົາການປູກຝັງ ແລະ ລ້ຽງສັດໃຫຍ່ເປັນອາຊີບຕົ້ນຕໍ, ເອົາການບໍລິການເປັນສຳຮອງ, ໂດຍສະເພາະແມ່ນການລ້ຽງງົວເພື່ອຂາຍເປັນສິນຄ້າຢູ່ພາຍໃນ ແລະ ຕ່າງປະເທດ ມີອັດຕາເພີ່ມຂຶ້ນໃນແຕ່ລະປີ, ເຊິ່ງໄດ້ສ້າງລາຍຮັບໃຫ້ແກ່ປະຊາຊົນບັນດາເຜົ່າພາຍໃນເມືອງ ນັບມື້ນັບຫຼາຍຂຶ້ນເທື່ອລະກ້າວ, ເຮັດໃຫ້ຊີວິດການເປັນຢູ່ນັບມື້ນັບດີຂຶ້ນ ແລະ ສາມາດຫຼຸດພົ້ນອອກຈາກຄວາມທຸກຍາກຫຼາຍຂຶ້ນກວ່າເກົ່າ. ມີແຫຼ່ງທ່ອງທ່ຽວທຳມະຊາດທີ່ສວຍສົດງົດງາມຫຼາຍແຫ່ງ, ມີການພັດທະນາຮູບຮ່າງ 13 ບ້ານ, ບ້ານສາທາລະນະສຸກແບບຢ່າງ 18 ບ້ານ, ບ້ານວັດທະນະທຳເຈັດບ້ານ ແລະ ປະກາດເປັນເມືອງຊົນຊັ້ນມັດທະຍົມສຶກສາຕອນຕົ້ນບຳລຸງໃນປີ 2014, ປະກາດເປັນເມືອງສະຫະພັນແມ່ຍິງສາມດີ ແລະ ເມືອງສອງດີຫ້າເປັນເຈົ້າໃນປີ 2016, ປະກາດເປັນເມືອງຊາວໜຸ່ມສີບຸກໃນປີ 2018 ຢ່າງເປັນທາງການ. ເຈົ້າ, ເນື່ອງຈາກຄວາມເຊື່ອໃນການລ້ຽງສັດໃຫຍ່ ໂດຍສະເພາະແມ່ນການລ້ຽງງົວ ມາແຕ່ສະໄໝດຶກດຳບັນ ແລະ ຖືເປັນປະເພນີມາຮອດທຸກວັນນີ້, ພວກລູກຫຼານຊາວເມືອງໝອກຍັງໄດ້ສືບຕໍ່ປົກປັກຮັກສາ ແລະ ເສີມຂະຫຍາຍມູນເຊື້ອດັ່ງກ່າວຢ່າງເປັນຂະບວນຄົນປືນ. ພ້ອມນັ້ນຍັງໄດ້ເອົາໃຈໃສ່ພັດທະນາວິທີການລ້ຽງງົວໃຫ້ນັບມື້ນັບມີຄຸນນະພາບສູງຂຶ້ນໄປເລື້ອຍໆ ເປັນຕົ້ນແມ່ນການຫັນເອົາລ້ຽງງົວແບບທຳມະຊາດ ເຂົ້າສູ່ການລ້ຽງແບບວິທະຍາສາດ, ວິທະຍາການ ດ້ວຍການປູກຫຍ້າລ້ຽງງົວແບບທ່ອງ, ມີການຕິດຕາມສັກຢາວັກຊີນກັນພະຍາດ ຈຶ່ງເຮັດໃຫ້ຕົວເລກຈຳນວນງົວຂອງປະຊາຊົນບັນດາເຜົ່າຫຼາຍຂຶ້ນພາຍໃນເມືອງ ໄດ້ມີອັດຕາເພີ່ມຂຶ້ນໃນແຕ່ລະປີຢ່າງບໍ່ໜ້ອຍ ແລະ ໄດ້ຂະຫຍາຍອອກເປັນສິນຄ້າທັງພາຍໃນ ແລະ ຕ່າງປະເທດ ອັນໄດ້ສ້າງລາຍຮັບໃຫ້ປະຊາຊົນບັນດາເຜົ່າຢ່າງຫຼວງຫຼາຍ. ໃນແຜນພັດທະນາເສດຖະກິດສັງຄົມຂອງເມືອງ